ໂອ້ ສະໝຸນໄພ ເອົາໄປສູບຢາ ດຽວສູບສະໝຸນໄພເອົານະ. ມາພົບພໍ້ກັນພີ່ນ້ອງເອີຍ ມື້ນີ້ກໍຢູ່ກະປັບ ຢູ່ເມືອງຄຳເກີດຄືເກົ່າ ແຕ່ວ່າມາລ່ອງນ້ຳນ້ອຍມື້ນີ້ ມາພົບພໍ້ກັບມືເອກຄືກັນ ມືໂປ ໄມ້ທັບ ສະຫາຍແຈເຈົ້າເກົ່າພີ່ນ້ອງເອີຍ ອຸປະກອນເພິ່ນມື້ນີ້ ມື້ນີ້ທີ່ມາໃຊ້ຢູ່ຫ້ວຍນີ້ກໍແຮງຂີ້ລ່ອງເນາະ ແຮງຂີ້ລ່ອງເບີ 2 ແຕ່ວ່າສາຍ PE ເບີ 3 ແທັດໄປເລື້ອຍໆ ພີ່ນ້ອງເອີຍ ບໍ່ຮູ້ເພິ່ນຊິກິນຫຍັງມື້ນີ້ ສະປູນກໍມີ ຢູ່ທ່າສາລາແມ່ນບໍ່? ໂອ້ ທຳເລເໝາະຂະໜາດເລີຍ. ບໍ່ມາເດ້ ເອົາ ເວລາທີ່ການລໍຄອຍ. ຄືນ ຄືນ. ໂອ້ ຢູ່ພື້ນພຸ້ນເດ້ ໂອ້ ໂອ້ ມັນລັອກ ເຊັດ ເຊັດ ເຊັດ. ເຊັດບາດນີ້ ເຊັດ ເຊັດ ເຊັດ. ໂອ້ຍ ຕາຍ ຕາຍ ໃສ່ສວຍໆເດ້ພີ່ນ້ອງເອີຍ ໂອ້ຍ ເອົາມາ. ໂອ້ ມ່ວນແບບນີ້ຊະ ຈັບໂຊດູ ຫົວໜ້າຂີ້ດົງເຫັນພາບນີ້ ໃສ່ສວຍພີ່ນ້ອງ ເກືອບ 2 ກິໂລ. ເອົາ ເກັບຊັບກ່ອນເດີພີ່ນ້ອງເດີ. ເອົາ ຂໍຈົບຄລິບແຕ່ພຽງເທົ່ານີ້ເດີພີ່ນ້ອງເດີ ມື້ໜ້າພົບພໍ້ກັນໃໝ່ກັບອຸດ ດິດທະວົງ ສຳລັບມື້ນີ້ສະບາຍດີ.